ໂດຍ ພີ່ນ້ອງເນາະ. ອ້າວ ສະບາຍດີ ສະບາຍດີ ແລະ ສະຫວັດດີ ພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ພົບພໍ້ກັບນ້ອງຫຼ້າອີກຄືເກົ່າຄືເດີມພີ່ນ້ອງເອີຍ. ມື້ນີ້ຊິມາອັບເດດເບິ່ງເຮືອນນ້ອງດາວເນາະພີ່ນ້ອງເນາະ. ບັນຍາກາດທາງເຂົ້າເຮືອນເພິ່ນນີ້ເນາະ ເປື້ອນໆແດ່ ກະທັງເຂົາເຈົ້າມາຖອກໝາກຫີນພີ່ນ້ອງເອີຍ ຖອກໝາກຫີນເນາະ. ຈັກຊິເພິ່ນຊິເທຕົວໃດອີກແດ່ນີ້ພີ່ນ້ອງເອີຍ. ນ້ອງຫຼ້າກໍຍັງບໍ່ຮູ້ຄືກັນເນາະ. ອັນນີ້ເຫັນເພິ່ນມາຖອກມື້ເຊົ້ານີ້ແຫຼະພີ່ນ້ອງເອີຍ. ນີ້ນະ ນີ້ ບັກໃຫຍ່ເລີຍ ຊິເທຕົວໃດອີກເດ້ພີ່ນ້ອງເອີຍເນາະ. ຊາຍກໍກອງບັກໃຫຍ່ ຄິດວ່າແລ້ວລະເຮືອນເພິ່ນຍັງບໍ່? ເອົ້າ ຊ່າງພຸດເພິ່ນມາພີ່ນ້ອງເອີຍ. ຄືປະຕູເຮືອນຄືລັອກ ບໍ່ໄດ້ ເຈົ້າຂອງເຮືອນເພິ່ນບໍ່ຢູ່ບໍ່ ຫຼືວ່າແນວໃດ? ເຈົ້າຂອງເຮືອນຄືໃສ່ກະແຈບັກໃຫຍ່ໆເລີຍ. ໂອ້ ສະບາຍດີຊ່າງພຸດ. ລັກເຂົ້າມາເຂົ້າເຮືອນເຂົາບໍ່? ລັກເຂົ້າໄດ້. ເອົາແລ້ວ ນ້ອງດາວເພິ່ນບໍ່ຢູ່ບໍ່? ເຮັດມັນແລ້ວແຫຼະ. ຢາກເຮັດໃຫ້ມັນແລ້ວບໍ່? ແມ່ນ. ປັດປີກແມງເມົາ ຄົບແມງເມົາ. ເລື່ອງງານ ສະບາຍດີຜູ້ຊ່ວຍນຳ. ຊີວິດຕ້ອງສູ້ ສະບາຍດີເດີ. ອັນແມງເມົາມາແຕ່ໃສ? ເອົານະ ຮຸບແທ້ນີ້ ເບິ່ງແນ່ ມັນເປັນກ້ອນເປັນກຸ່ມຢູ່ ແລ້ວຄ່ອຍຄຸບໄວ້ ຢ້ານມັນ ຮຸບປັດ ປັດອອກເນາະ. ແມ່ນ. ແມ່ນຄວາມຈົນນີ້ແຫຼະ. ໄວ້ຂົ້ວກໍແຊບແລ້ວເນາະ ແມງເມົາກໍໄດ້ ສຳລັບຄົນກິນພີ່ນ້ອງ. ນ້ອງຫຼ້າກໍກິນຢູ່. ແຊບກັບຜູ້ມັກ ຄັກກັບຜູ້ກິນ. ແມ່ນ ແຊບເດີ ແຕ່ຜູ້ມັກພີ່ນ້ອງເອີຍ. ສຳລັບນ້ອງຫຼ້າຊິບໍ່ປານໃດ. ແມ່ນ. ກໍກິນຢູ່ ກິນບໍ່ຫຼາຍ. ບໍ່ຄ່ອຍມັກປານໃດນະ. ກູບໍ່ເຂົ້າໃຈ. ໃຜ? ນ້ອງດາວບໍ່? ແມ່ນ. ນ້ອງດາວບໍ່ຢູ່ເນາະ. ແມ່ນ ຈັກຊິມາຕອນທ່ຽງ ຈັກຊິມາຕອນຄ່ຳ. ນ້ອງຫຼ້າກໍບໍ່ຮູ້ເດ້ພີ່ນ້ອງເອີຍເນາະ. ຄືນ້ອງຫຼ້າຄິດວ່າເພິ່ນຢູ່. ຂ້ອຍໄປທາງໃດເພິ່ນຮູ້ໝົດເນາະ. ບອກເພິ່ນໝົດ ໄປແລ່ນວຽກແລ່ນການແລ່ນຫຍັງໄປ ບອກໝົດ. ເພິ່ນໄປບໍ່ບອກຕິບັດນີ້. ທາງນີ້ກໍຊິມາເຮັດວຽກຕິ ບຸເຂົາເນາະ. ວ່າ ເພິ່ນເອົາກະແຈປະໄວ້ເດ້. ເພິ່ນເອົາໃຫ້ກະແຈປະໄວ້ແລ້ວກະ ໃຫ້ກະແຈປະຕູຮົ້ວນີ້ບໍ່? ແມ່ນ. ລາວກໍອັດເອົາແລ້ວຮົ້ວແລ້ວເນາະ. ພຸ້ນແຫຼະ ລາວປູກຕົ້ນໝາກຫຸ່ງນະ ໝາກຫຸ່ງເຕັມເຮືອນຢູ່. ເພິ່ນເວົ້າວ່າເຂົ້າຫ້ອງນ້ຳແລ້ວລືມອັດ. ບໍ່? ງົວເຂົ້າເຮືອນບໍ່? ເຂົ້າກິນໝົດ. ໂອ້ ປູກອີກຫະ. ງົວກໍຍັງທັງ ເຂົາເຈົ້າຍັງບໍ່ໄດ້ຜູກເນາະ. ຍັງ. ຊົມຊື່ຜູ້ຊ່ວຍ ປັດໄດ້ເລີຍ. ປັດໂລດເຈົ້າ. ແມງໄມ້ຫຼາຍເດ້ພີ່ນ້ອງ. ບໍ່ມັນກໍມັນຫົກນີ້ແລ້ວ ບໍ່ຄັກນີ້ແຫຼະເນາະ. ມັນແມ່ນ ເຮັດໄປເລື້ອຍໆ ຊົມເຮົາບໍ່ມີ. ວ່າຄິດວ່າເຈົ້າເຮັດແລ້ວແທງນ້ຳຍັງເນາະ. ອັນນີ້ວ່າເສົາອັນແທງນ້ຳ. ແມ່ນ ເພື່ອຊິຫາມາໄດ້ກໍບໍ່ໄດ້ງ່າຍລະ. ໂອ້ຍ ເບິ່ງແນ່ໄມ້ອັນນີ້ແຫຼະເນາະ. ພະຈ້ອຍເພິ່ນເອົານຳລຸງຊ່າງເນາະ. ນີ້ແຫຼະ ໄມ້ອັນອີ່ພໍ່ລາວຊື້ມາແລ້ວເນາະ ກອງໆຢູ່ໃນເຮືອນມັນກໍໄດ້ແຫຼະ. ເອົາເລີຍ. ຈັບເອົາ ຈັບເອົາແລ້ວເນາະ ມັນກໍແລ້ວແລ້ວ ນ້ອງຈ້ອຍ ຈັ່ງໃດກໍແລ້ວແຫຼະ. ແມ່ນ ຂ້ອຍກໍເປືອຫາ ບໍ່ຄັກງໍຫາໃຫ້ ບໍ່ຄັກງໍເບົານ້ອຍ ຫາໄມ້ລະ ຢ່າໃຫ້ມັນຄັກ ມັນຍັງມັນທົນມັນຫຍັງແຫຼະເນາະ. ອາດຈະໄດ້ຕົວມັນດີມັນທົນນັ້ນແຫຼະ. ແມ່ນ. ອັນໃດ ກັນນ້ອຍນະ ເພິ່ນບໍ່ເອົາ ມັນບໍ່ງາມ ມັນຢ້ານມັນບໍ່ໝັ້ນ ກໍເລີຍຫາຕົວໃໝ່. ເສຍເວລາຫາແລ້ວກໍເສຍເວລາໄປນຳລູກອີກ. ໄດ້ ນຳລູກຜູ້ໃດ? ລູກຊາຍຈັບວ່າຫັ້ນແຫຼະ. ອໍ ຜູ້ຖືກຈັບອັນບໍ່? ແມ່ນ. ຍັງ ແລ່ນວຽກນຳເພິ່ນ. ຍັງບໍ່ແລ້ວຢູ່ບໍ່? ຍັງຢູ່. ນັ້ນແຫຼະ ມັນບໍ່ໄດ້ເຮັດງານຫັ້ນນະ. ຈະຊິໂບກບໍ່ ຈັ່ງພຸດນີ້? ແມ່ນ. ໂບກຕົວນີ້ບໍ່? ແມ່ນ. ກໍເປັນຜູ້ດີ ເຂົາວຽກເຂົາການນີ້ບະ ເລື່ອງເຮັດນີ້ເນາະ ສູ້ໄມ່ຖອຍ. ແມ່ນແຫຼະເນາະ. ຕໍ່ ນີ້ກໍໄດ້ງານກັບລູກ ກໍໄປທາງລູກກ່ອນແຫຼະເນາະ. ວ່າເຮືອນນ້ອງດາວກໍໄດ້ພີ່ນ້ອງເອີຍເນາະ. ອັນນີ້ ຊິແລ້ວແລ້ວ ອັນນີ້ກໍໄດ້. ໂອ້ ພີ່ນ້ອງເອີຍ ຍັງບໍ່ທັນເຂົ້າເບິ່ງເດ້ເນາະ ຢູ່ໃນເປັນຈັ່ງໃດ ໃນຫ້ອງຕົວເກາະໃໝ່. ເຂົ້າໄປເບິ່ງ ເຂົ້າໄປເບິ່ງເລີຍ. ອໍ ໂຕ ໝາເພິ່ນມານອນແຈເດ້ນີ້ ເປັນໄງ ບໍ່ດັງໄຟເຮືອນຄົວ ເສຍມາໂບກຕົວນີ້ບາດນີ້. ຊ່າງພຸດເພິ່ນ ມາໄວ້ ວ່າອັນໄປເບິ່ງເດີ ຢູ່ເຮືອນເຈົ້ານະ ຝົນຕົກແຮງໆນະ ນ້ຳເຕັມຢູ່. ເພິ່ນຊິຮອດຄານວ່າເຂົາເຈົ້າ ອີ່ຫຼີ ກໍຈົນຊິຮອດຄານ ຈົນຊິເຂົ້າອັນໃນພຸ້ນ. ເບິ່ງກໍໄດ້ແຕ່ເບິ່ງນະ. ນ້ຳຫຼາຍອີ່ຫຼີ ເຕັມຢູ່ພີ່ນ້ອງເອີຍ. ໄດ້ແຕ່ເບິ່ງແຫຼະເນາະ. ໂອ້ຍ ໄດ້ແຕ່ເບິ່ງຫັ້ນແຫຼະເຮົາ. ໄອ້ລະເອີຍ ເບິ່ງກໍເບິ່ງຊື່ແລ້ວ. ເອົາເງິນເອົາຄຳໃສ່ເຮັດເນາະ. ງານໜັກງານເບົາບໍ່ຫວັ່ນ. ໂອ້ ໄວ້ຫົວແຮງໄດ້ໃຫ້ຫາຍເນາະ. ເງິນກໍໝົດເນາະລະ. ໂອ້ຍ ຈັກເຈົ້າຈັກຂ້ອຍແລ້ວ ຂ້ອຍຍັງເປັນໜີ້ໝໍຢູ່. ຢ່າ ສູ້ໄມ່ຖອຍ. ປົວຕົວເອງຈົນເປັນຕົວນີ້ ຕົວນີ້ ໄປເລື້ອຍ. ຖ້າຫຼາມັນບໍ່ມີນ້ຳໄດ້ອ້າຍເອີຍ ຫັ້ນເດ້ ຫັ້ນນັ້ນແຫຼະ ຫັ້ນນັ້ນລະ ໄດ້ກິນຢູ່ດອກ. ສູ້ເພື່ອຊີວິດ ສູ້ເພື່ອຊີວິດ. ຂ້ອຍຈະຫາຄຳດ້ວຍຄໍມື້ນີ້ແຫຼະ. ຫຼາໄປໄດ້. ຍາມມື້ນັ້ນເຈົ້າໄດ້ຍິນເຈົ້າຂ່າວວ່າເຈົ້າເປັນໄຂ້ເປັນຫຍັງ ກໍແລ່ນໄປນຳພວກເຈົ້ານີ້ ເອົາແລ້ວ. ມັນຕິດ ມັນແຮກ ຊ່ວຍແລ້ວເດ້ ມາຄ່ຳກໍ ແຫຼະ ຜູ້ຊາຍນັ້ນນະ. ຄັນມາແຕ່ເຊົ້າກໍມີອາການໄປອີກ. ລົງຫູກຸດບໍ່? ລົງຫູກຸດ. ອໍ ແຕ່ຫູກຸດມັນຍັງນ້ອຍນີ້ເນາະ. ມັນນ້ອຍເດ້ ລົງຫູກຸດນ້ອຍ. ວັນນີ້ປັດແມງເມົາໄປໄປເດ້. ເອີ ມັນຊິປິວມັນເຂົ້າມາອີກແລ້ວນີ້. ມັນອູ້ມເຂົ້າມາໃນອີກແຫຼະ. ນັ້ນແຫຼະ ນະ ນະ ຢ່າໄປ ຢ່າມາທາງນີ້. ເດີ ເດີ ເບິ່ງຜູ້ຊ່ວຍແດ່ມື້ນີ້ ປັດ. ຄັນມາແຕ່ເຊົ້າກໍມັນມີໂລດ. ຍັງບອກມາແຕ່ເຊົ້າໆ ໄປນຳເຈົ້າ. ໂດຍ. ເບິ່ງລູກມືຍາມເປັນໄຂ້ເນາະ ບໍ່ເບິ່ງໃຫ້ບໍ່ໄດ້. ນີ້ຄືວ່າແຫຼະ ເຮັດແຕ່ວຽກ ກະໂຕດງານລະ ບອກວ່າບໍ່ມີເງິນໃຫ້ລະໂຕດບາດນີ້. ໂອ້ ລາວກັນເນາະ. ລາວກັບພໍ່ລາວເນາະ ມີຄອບມີຄົວ ຊື້ບັດຕະງອກຕະເງິນລາວ ປົກກະຕິລາວໄດ໋. ລາວມີຄອບມີຄົວ ຂ້ອຍນີ້ຈົນໄປເລື້ອຍໄດ້ເນາະ. ມີງານເຮັດ ເຮັດໄປເລື້ອຍ ຢາກໃຫ້ແລ້ວ ຢາກໃຫ້ແລ້ວ ໂຍ ບິນເຮັດພຸ້ນແຫຼະ ເດ້ ມັນຄາວຽກຄາການ. ສົງສານລູກນ້ອຍ ໆ. ໃສ່ເຈຕິ່ງເພິ່ນໄປທາງໃດ ເຈຕິ່ງເພິ່ນ? ເພິ່ນບໍ່ໄດ້ມານຳ. ບໍ່ໄດ້ມານຳ. ທາງມັນຍາກ ທາງມັນຍາກ. ຢ່າຖິ້ມກັນຕາມໄຮ່ນາບໍ່ ຖິ້ມກັນຕາມຢູ່ດົງບໍ່? ແມ່ນ ເນາະ ບໍ່ ທາງດົງຊ້ຳເນາະ ຝົນຕົກຊ້ຳ. ແມ່ນ ມື່ນແລ້ວພີ່ນ້ອງ. ມື່ນ ທັງຜູ້ໃຫຍ່ຜູ້ນ້ອຍກໍເລີຍເງິນກໍໝົດແລ້ວເນາະ. ເບິ່ງແລ້ວລົດລາວກໍສະພາບກັນເນາະ ຈະເປື້ອນບໍ່ເປື້ອນແລ້ວພີ່ນ້ອງເອີຍເນາະ. ເບິ່ງສະພາບລົດກັນມັນຊິໝຸ່ນໝົດແລ້ວ. ໂອ້ໂຕ ມີແຕ່ຂີ້ຕົມໝົດແລ້ວ. ໂຢ ທ່ານເປື້ອນ ແມ່ນຖິ້ມກັນບໍ່ຈັກເລີຍ ລົດຍັງເປື້ອນປານນີ້ນະ. ອໍ ບໍ່ໄດ້ຖິ້ມ. ເອີ ຢ້ານວ່າເນາະ. ເມື່ອກ່ອນນະ ກະຕາກໍໄປພໍກະຕາ. ໂຍ ມັນເມື່ອຍເດ້ ເຮັດວຽກໄດ້ຄືນນາເນາະ. ລົດລົງຕິເນາະ. ໄປແລ່ນຫັ້ນແລ່ນນີ້ ໂອ້ຍ ລະເມຍເອີຍເມຍ. ອັນນັ້ນແຫຼະ ມັນຄິດຫຼາຍຢ່າງແລ້ວ ລະເພິ່ນເອົາໄປຈ່ອຍນີ້ລະ ຄິດວ່າຊິມາປຸກກະຕ໊ອບນາໃຫຍ່ກັບຊາວພຸດ ພໍໄດ້ນ້ຳຢູ່ໃກ້ວ່າ. ຊາວພຸດເອີຍ ມາແຕ່ຫັ້ນແຕ່ນີ້ຄະແນ ພໍໄດ້ອາບນ້ຳວ່າ. ຢູ່ດົງ ຢູ່ດົງໄດ້ສະ ອາບນ້ຳຢູ່ໃສ? ກອກກໍບໍ່ມີ. ກອກກໍບໍ່ມີ. ອາບຢູ່ໃສຊະ? ອາບນ້ຳ ນ້ຳຝົນຕົກໃໝ່ນະ ຂຸ່ນຄືໄປຈັ່ງນີ້ແຫຼະ. ຢູ່ນ້ຳໄຮ່ນາຫັ້ນບໍ່? ແມ່ນ. ໂອ້ ໂອ້ຍ ຄືນນີ້ກໍທັງເໝັນກຸຍທັງຫຍັງອາບ ຄົບໝົດແລ້ວເນາະ ຈັກຍ່ຽວຂີ້ງົວ ຈັກຍ່ຽວຂີ້ຄວາຍແລ້ວ. ຢ່າ ມັນຊົ່ວໂພດ. ອາຍ ອາຍເຂົາເນາະ ອາຍເຂົາເນາະ. ເພາະວ່າມື້ໃດມາລະມານອນຢູ່ກະຕ໊ອບເຮົາກະແນ່ ນ້ຳຢູ່ໃກ້ວ່າຈັ່ງພຸ້ນ. ວ່າຖ້າບໍ່ຊ່ວຍລະບໍ່ຈັກອາຍແລ້ວເນາະ ບໍ່ຊ່ວຍ. ມັນບໍ່ອາຍເດ້ ມັນບໍ່ມີເນາະ ເວົ້າຄວາມຈິງໂລດແຫຼະຂ້ອຍ. ມັນຊົ່ວແຫຼະ ມັນຊົ່ວເນາະ ຂ້ອຍກໍມັນຊົ່ວແຫຼະ ຍັງຊິເລົ່າຄວາມຊົ່ວອີກ. ອາບແລ້ວວ່າຈັ່ງພຸ້ນວ່າ ວ່າຄືແມ່ນແລ້ວລະ ແຕ່ເວົ້າເຂົາວ່າອາບແລ້ວແລ້ວນະ ວ່າ ໃສ່ ວ່າໃສ່ຊູນ້ຳແລ້ວເນາະ. ແມ່ນ ແມ່ນນ້ຳຝົນຕົກໃໝ່ເນາະ. ໂອ້ຍ ຕົກມາແລ້ວຈ້ະ ຝົນຕົກໃໝ່ຈັກໄປສັງແລ້ວພີ່ນ້ອງເນາະ. ມີໃໝ່ການທົດສອບຫຼາຍ ຄັນວ່າມັນຕົກອັນດົນໆຫຼາຍໆເທື່ອນີ້ ຍັງພໍວ່າຢູ່ໄດ໋. ແມ່ນ ນ້ຳມັນເກັບຢູ່ ມັນໃສ. ມັນໃສ. ອັນນີ້ຄືເມຍໃໝ່ ການທົດສອບຂອງເມຍໃໝ່ບໍ່ທຳມະດາ. ອາບນ້ຳ ອາບນ້ຳຂີ້ຄວາຍເນາະ. ຂີ້ຄວາຍໄດ້ອາບ ລູກລາວກໍໄດ້ລ້ຽງຊ່ອຍ ຊື້ຢູກຊື້ຢາຫຼາຍຢ່າງ. ໂຢ ແລ້ວສູ້ໄປນຳກັນແລ້ວເນາະ. ຄືວ່າ ຄັນໃຫ້ເພິ່ນມາສູ້ຊ່ອຍ ນີ້ຄືວ່າສູ້ເພື່ອຊີວິດ. ຢ່າມັນເນາະ ຢ່າມັນ ຍ້ອນຄວາມຈົນເນາະ. ໂອ້ຍ ໂອ້ຍ ປະມານເຈັບຢູ່ຮອດຕັບພຸ້ນແຫຼະ. ຫາເງິນໄດ້ມົວໄວອີກເນາະ. ໄດ້ມົວໄວ ເຈັບໄຕ ເຈັບນັ້ນແຫຼະ. ໃຊ່ໜີ້ເນາະ. ຈະແມ່ນຂາດຫຼາຍ. ຊາຈີກັບເຮັດເຮືອນຄົວທາດາວບໍ່ໄດ້ໃຊ້ຈັກກີບ ໝູເອົາໄປເບິດ ໄປເບິດ ບໍ່ມີກໍບໍ່ພໍເພິ່ນອີກ ຍັງລ້ານໜຶ່ງ ເພິ່ນເອົາ 9 ລ້ານ ຊິແມ່ນຕົວຫຍັງວະ ຕົວຢູ່ບໍ່ມີບ່ອນໄວ້ ແນ່ ໄປນ້ອງຫຼ້າກໍໄດ້ພີ່ນ້ອງເອີຍ ເປັນໄອໄດ້ ເຈົ້າບໍ່ໄດ້ເຮັດຫຍັງບໍ່ ເຮືອນເຈົ້າໝົດ ໝົດງົບ ບໍ່ມີແລ້ວ ນ້ອງຫຼ້າກໍໄດ້ເບິດລະ ຂ້ອຍກໍນຳເອົາແກງມັນກໍຢ່າມັນ ເອົາທີ່ລອຍໄປພຸ້ນລະ ຂ້ອຍຢ່າມັນດອກ ຂ້ອຍຊ່ຳນັ້ນລະ ໄອ້ທອງບໍ່ ລົງໄປບ້ານເມຍເພິ່ນ ໄປໄຖນາ ຈັກເຮັດລົດໄຖພໍ່ເຖົ້າປີ້ນຕົວໃດແຫຼະ ຖ້າຟັງຂ່າວເຂົາ ລໍຂ່າວເນາະ ລໍຟັງຂ່າວ ໂອ້ຍ ເຂີຍໃໝ່ເຮັດລົດໄຖປີ້ນແລ້ວ ສາມຄົນປີນີ້ເນາະ ຮະ ຖ້າຊົງ ຖ້າຈ້ອຍ ເຈົ້າເນາະ ເປັນ ຢ່າດອກ ໂຕຍທອງຈັ່ງໃດກໍມາແຫຼະ ອັນບໍ່ດົນດອກ ຈັ່ງພຸ້ນ ຈັ່ງພຸ້ນບໍ່ໄດ້ດຳເດ້ ໄຖ ໄຖແລ້ວກໍຫວ່ານ ຄາດຫວ່ານເລີຍເດ້ ເຄີຍໃໝ່ໄວ້ ອັນນີ້ມັນເຄີຍ ຂ້ອຍກໍເຄີຍໃໝ່ຢູ່ ເຮົາໄດ້ໄຖໄຮ່ໄຖນາໄວ້ ໃໝ່ຍາມເຖົ້າ ຍາມເຖົ້າເນາະ ຊີວິດເອີຍ ຊີວິດ ເອີຍ ເຈັບຫົວແລ້ວ ໂອ້ ມາ ແລ້ວລາວກໍເບິດອັນນັ້ນແລ້ວເດ້ ເບິດງົບເບິດຫຍັງແລ້ວ ລາວກໍໄປພຸ້ນແລ້ວບາດນີ້ ທາງແມ່ເຖົ້າເພິ່ນໂທ ມາບົນຫົວບົນຫາງບາດນີ້ ເບິດງົບກໍຢາກໃຫ້ຊ່ຳນັ້ນລະ ເຈົ້ານັ້ນແຫຼະເນາະ ໃຫ້ໃຈໝໍແດ່ ໄຖທອງຍັງວ່າ ນ້ຳຖ້ວມໝົດແລ້ວ ຊ່ຳນັ້ນກໍດີໃຈແລ້ວ ນ້ອງຫຼ້າກໍໄດ້ ນ້ອງຫຼ້ານ້ອງຖ້ວຍ ວ່າຜູ້ຊ່ວຍນີ້ແຫຼະ ນ້ຳຖ້ວມ ນ້ຳຈົນຖ້ວມເລີຍເນາະ ຢ່າເບິ່ງເດີ ຝາກເບິ່ງເດີ ຝາກເບິ່ງ ເສົາລົ້ມລົງມາເລີຍບອກ ຂ້ອຍເບິ່ງຢູ່ດອກ ຂ້ອຍນ້ອງຈ້ອຍເນາະ ຂ້ອຍຢ້ານດິນມັນລົ້ມແຫຼະຂ້ອຍ ໂຢ ຢ່າເອົາເນື້ອນ້ຳເດີ ມັນກໍຊິຂັງກົບໄວ້ຫຼາຍເນາະ ຖ້າຈ້ອຍໄດ້ສີ່ໂຕພຸ້ນວ່າ ອໍ ນ້ອງຈ້ອຍເອົາກົບໃນຫັ້ນແລ້ວ ວານນີ້ໄດ້ສີ່ໂຕພຸ້ນ ໂອ້ ນ້ອງຈ້ອຍຈະເອົາເຮືອນເຈົ້າເພິ່ນວ່າ ຍັງງູອີກເຈົ້າ ກົບມາແລ້ວຍັງງູເຈົ້າ ງູຊິເຂົ້າໃນຫັ້ນແຫຼະ ເຮັດໂບກແນ່ ແລ້ວບໍ່ ແລ້ວ ແລ້ວ ໂອ້ຍ ຜ່ານ້ອຍໆນີ້ ແລ້ວໄດ້ ບໍ່ແລ້ວຕ້ອງແລ້ວ ໄປສູ້ ຜ່ານ້ອຍໆເນາະ ແປັບດຽວ ນ້ອຍໃຫຍ່ກໍໃຫ້ແລ້ວມື້ນີ້ ຄຸມແລ້ວ ຄຸມແລ້ວ ແລ້ວ ແລ້ວກໍໃສ່ບານໃຫ້ລູກຂ້າງແນ່ ອໍ ຕິດບານອີກເນາະ ມັນກໍບໍ່ແລ້ວແຫຼະ ສຳລັບນັ້ນ ຕິດບານໃຫ້ແລ້ວກໍ ຄັນວ່າຊິຕິດບານວານນີ້ບັດ ຜູ້ດຽວເທົ່າ ຖ້າໄດ້ໂບກເດ້ ຢ້ານມັນບໍ່ງາມ ຢ້ານມັນ ຢ້ານເປື້ອນ ໂບກກ່ອນ ໂບກໃຫ້ແລ້ວ ໃຫ້ທົ່ວ ແລ້ວກໍຕິດບານໃຫ້ ຍັງຢູ່ພີ່ນ້ອງເອີຍ ທາສີຍັງເຫຼືອກໍຊິທາສີໃຫ້ ໃຫ້ງາມຂ້າງແນ່ ແນະນຳມາເລີຍ ບໍ່ແນະນຳແນວນັ້ນແນວໃດຊັ້ນ ເນາະ ທາສີແຫຼະເນາະລະ ແນະນຳບໍ່ເຮັດ ງາມມາເດ້ຫັ້ນ ຕົວນີ້ໂບກແລ້ວ ຍັງເບິ່ງຕົວໂບກງາມ ໂບກງາມລະ ມາເບິ່ງເສົາອັນທາງເຈົ້າມາກ່ອນເດີ ຄັກບໍ່ ເສົາແກ່ນຢູ່ບໍ່ ຍັງບໍ່ທັນເບິ່ງໃກ້ໆເດ້ ແນເບິ່ງຊື່ ແມ່ຊິເບິ່ງແນ່ມັນຂາດຢູ່ບໍ່ ເຫັນເນາະ ໄມ້ແກ່ນດ້ວນໆເດ້ນີ້ກໍເນາະ ແດງແປ້ງ ໄມ້ແດງ ຮະ ໂອ້ ໜັກເຕີບເດ້ ມາມື້ກ່ອນລະມີລູກຫຼານຊ່ອຍ ມາມື້ນຳຫຼັງບໍ່ມີໃຜຊ່ອຍ ເຮືອນນ້ອງດາວກໍມີແຕ່ຕົ້ນຫຸ່ງພີ່ນ້ອງ ລາວປູກຈົນອ້ອມເຮືອນ ຫົວຈັງໄຄກໍໄດ້ ໂອ້ ໂອ້ ຊິໄປຣີວິວເບິ່ງລອບໆເຮືອນກ່ອນ ເທເມື່ອວານນີ້ບໍ່ໂຕນີ້? ແມ່ນແລ້ວ ເທໃໝ່ເດ້ພີ່ນ້ອງ. ແຫ້ງ ກໍເລີຍຢາກໄວ້ເອົາແຮ່ນ້ຳຈ້ອຍມາສອງໂລສາມໂລພຸ້ນແຫຼະ ຢືມໃຫ້ ຢືມໃຫ້ອັນບັກຫີນນ້ຳຈ້ອຍບໍ່? ມັນຝົນຊິຕົກເດ້ ຍັງບໍ່ທັນເນາະ. ແລ້ວກໍມື້ນີ້ກໍຢູ່ແທນລູກແລ້ວຈັກ ກໍ ເດ້ ເຂົາເຈົ້າເອົາມາແລ້ວເດ້ ໃຜຊິບໍ່ແທນເນາະ. ຕະກີ້ວ່າຈະມາເອົາຢູ່ເຮືອນຂ້ອຍລະ ມັນຊິບໍ່ ມັນກໍບໍ່ພໍ ມັນຫຼາຍ ເນາະ ບໍ່ທັນໄລຍະຝົນເດ້ ໄກ ຈົບ ອີ່ຫຼີບໍ່ ເອົາບໍ່ໃກ້ໆນີ້ບໍ່ ເອົາຢູ່ພຸ້ນ 3 ໂລບໍ່ວ່າ. ເນາະ ເທນີ້ເບິ່ງແນ່ນີ້ ເອົາເບິ່ງດູ ເອົາເບິ່ງດູ ຢາກໃຫ້ເອົາໃຫ້ເບິ່ງອີກ ຢາກໃຫ້ແມ່ເບິ່ງເນາະ ແກ່ແລ້ວ ມັນແຂງລະ ນີ້ ໂອ້ ຄັກແລ້ວ ຄັກແລ້ວ. ສອງຄົນ ແບບນີ້ແຫຼະ ມັນກໍບໍ່ໄຫວບໍ່ຊາແລ້ວເນາະ ຄືຊິແລ້ວ ຄືຊິຫຍັງກໍບໍ່ໄດ້ງ່າຍແລ້ວລະ. ໂອ້ຍ ງາມບໍ່ ຍືດຍຶ້ງ ຍືດຍຶ້ງແລ້ວເນາະ ແມ່ນ ເພິ່ນວ່າງາມມາເລີຍ. ຄັກເນາະ ຄັກແລ້ວ. ໂອ້ ນັ້ນແຫຼະ ອັນນີ້ກໍໄດ້ ຊື່ຈຸດແຫຼະ. ເໝືອນຊິວ່າເອົາລົດພ່ວງມາຢຽບເນາະ ເອົາລົດພ່ວງມາຢຽບແລ້ວບໍ່ແຕກບໍ່ໄດ້ ສ່ຳນີ້ກໍຄັກແລ້ວພີ່ນ້ອງ. ປະກອບນັ້ນແຫຼະ ມາເທຕົວນີ້ອີກ ນີ້ຊິໂບກຕົວນີ້ໃຫ້ມັນແລ້ວ ໃຫ້ມັນເລັ່ງ ໃຫ້ມັນແລ້ວໄວເດ້ ບໍ່ງ່າຍຫຼາຍ. ເອີ ເອົາເຫຼັກຕົວນີ້ ເຫຼັກນ້ອງດາວບໍ່? ບໍ່ ເຫຼັກມາແຕ່ເຮືອນຜູ້ຊ່ວຍ. ເອີ ມາຝາກໄວ້. ບໍ່ແລ້ວ ມາເຮັດໃນເຮືອນຄົວແລ້ວມັນເຫຼືອບາດນີ້. ເອີ ເອົາມາເຮັດອັນເຮືອນນ້ອງດາວນີ້. ແມ່ນ ສອງ ສີ່ ຫົກ ເຈັດ ເບິ່ງ ແປດ ເກົ້າເສັ້ນ ຍັງເຈັດ ໝົດຈັກເສັ້ນແລ້ວລະ? ຮະ? ໝົດຈັກເສັ້ນ? ເຫຼັກຈັກເສັ້ນ? ເກົ້າ. ເຫຼັກເກົ້າ ຍັງເຈັດ ເບິດສອງເສັ້ນເນາະ. ເອີ ກັບໄປສັນວັນນີ້ ເອົາມາໄວ້ນີ້ ໄວ້ພຸ້ນ ເບິດມັນຕາກໝອກຕາກແດດຫຼາຍ. ເຂົາມີຫຍັງກິນເນາະ. ແມ່ນ ອັນນີ້ກໍກິນແລ້ວ ອັນນີ້ກໍຢາກກິນແລ້ວ ແດງໆເລີຍ. ອ່ະ ດຽວລໍເບິ່ງ ລໍບ້ານກ່ອນ. ລໍລົດເນາະ ລໍລົດ. ບໍ່ຕ້ອງຫ່ວງ. ຕົ້ນໝາກຫຸ່ງນີ້ແຫຼະພີ່ນ້ອງ ລາວປູກຫຼາຍຕົ້ນເດ້ ຕົ້ນໝາກຫຸ່ງກໍໄດ້. ເກັບໝາກມ່ວງບໍ່? ຢາກໄປເກັບໝາກມ່ວງມາເຮັດກວນແລ້ວ. ໂອ້ ໝາກຫຸ່ງລາວກໍໄດ້ກິນຄໍກຸດຕົວນີ້ເນາະ ງູກັດຈັກ. ນີ້ພີ່ນ້ອງ ໃນເຮືອນເພິ່ນຫຼັງບັກໃຫຍ່ເລີຍເນາະ. ໂອ້ຍ ໂອ້ ຕົ້ນຫຸ່ງ ຕົ້ນໝາກມ່ວງ ພີ່ນ້ອງເອີຍ. ໂອ້ຍ ນ້ອງຫຼ້າກໍໄດ້ເນາະ ເປັນໄຂ້ເປັນໜາວ ຈັກມື້ໃດຊິເຊົາ ພີ່ນ້ອງເອີຍ. ໄປ ໂອເຄ ພີ່ນ້ອງເນາະ ສຳລັບຄລິບນີ້ກໍໄດ້ ຊິເມືອປ່າໄດ້ໄປຊ່ວຍບາດນີ້. ຂໍໂຕກັບພຸ້ນແຫຼະ ໄປເຮືອນນ້ອງຈ້ອຍກ່ອນ ໄປຫາຕັດຄລິບລົງຄລິບກ່ອນບາດນີ້. ເອົາ ຈັ່ງໃດກໍສູ້ໆຄືກັນເນາະ. ເອົາ ສະບາຍດີຜູ້ຊ່ວຍ ສະບາຍດີຊ່າງພຸດນຳເດີ. ເອົາ ໂດຍ ເອົາ ບາຍບາຍ ພີ່ນ້ອງເອີຍເນາະ.